ເຈົ້າເຮັດກຳໄລບໍ່? ໂອ້ ມື້ນີ້ຂ້ອຍກຳໄລໄປແລ້ວ 30 ຕັງຫຼຽນ. ຈະໄດ້ເຈັບກຳໄລບໍ່? ໂອ້ ຂ້ອຍບໍ່ຫຼາຍ ຂ້ອຍ 39 ຫຼຽນກໍພໍແລ້ວ ບໍ່ເອົາຫຼາຍ ມື້ນີ້ໄດ້ 39 ພໍ ອັນເຊັ່ນກິນແຫຼະ. ແມ່ນ. ກຳໄລແຕ່ລະຄົນຫຼາຍປານໃດ? ແຕ່ລະຄົນຕ້ອງມີເທັກນິກດີໆແມ່ນບໍ່? ມີຢູ່ ມີ ມີ. ເທັກນິກເຈົ້າເດ ເຈົ້າໃຊ້ເທັກນິກຕົວໃດ? ສຳລັບຕົວຂ້ອຍນະ ຂ້ອຍຈະໃຊ້ເທັກນິກເປັນລຽກເຟກທໍເລີຍ. ເຊິ່ງຕົວນີ້ກໍງ່າຍໆເລີຍແຫຼະ ມີລູກສອນຂຽວເພິ່ນກໍຈະຂາຍ ລູກສອນແດງເພິ່ນກໍຈະຊື້ ກໍຄືວິເຄາະໃຫ້ເພິ່ນໃຫ້. ສ່ວນເຈົ້ານີ້ໃຊ້ເທັກນິກຕົວໃດ? ສຳລັບເທັກນິກຂ້ອຍເນາະ ຄືຫຼາຍໆຄົນອາດຈະຍັງບໍ່ເຄີຍເຫັນເທື່ອເນາະ ຕົວນີ້ຈະເປັນເທັກນິກການທຽບກຣາຟເນາະ ໃນການນຳໃຊ້ນີ້ຂ້ອຍຈະເບິ່ງຕາມແທ່ງສີແທ່ງຂາວ ກັບເບິ່ງຕາມອະດີດຂອງຕະຫຼາດ ໃນການທີ່ຂ້ອຍນຳໃຊ້ທຽບ ຄ່ອນຂ້າງວ່ານຳໃຊ້ງ່າຍ ເຫັນຜົນດີເນາະ ສຳລັບຄົນທີ່ເປັນເທຣດເດີມືໃໝ່ໃນການນຳໃຊ້ນະ. ວິເຄາະໃຫ້ເບິ່ງແດ່ໄດ້ບໍ່? ໄດ້ ໄດ້ເນາະ ດຽວຈະວິເຄາະໃຫ້ເບິ່ງເນາະ ໃນການວິເຄາະເນາະ ຄືຂ້ອຍຈະເບິ່ງໃນໂຊນນີ້ເນາະ ເບິ່ງຖານທີ່ມັນເປັນແນວຮັບ ແລະກະແນວຕ້ານເນາະ ຖ້າວ່າໃນໂຊນນີ້ລາຄາມັນລົງມາຈາກນີ້ ເຮົາຈະຕາມຊື້ຢູ່ນີ້ຄືກັນເລີຍເນາະ ຢູ່ນີ້ເນາະ ຖ້າວ່າມັນຂຶ້ນຂຽວໜ້ອຍໆຢູ່ນີ້ເນາະ ຢູ່ TradingView BXPS ເຮົາກໍຈະຂຶ້ນຕາມຄືກັນ. ສຳລັບເທັກນິກຕົວນີ້ນະ ຈະປະມານນີ້ໃນການນຳໃຊ້ເນາະ. ຫຼາຍໆຄົນນີ້ມີເທັກນິກເປັນຂອງຕົວເອງທັງນັ້ນເລີຍເນາະ. ເຈົ້າເດ ຂ້ອຍເຫັນວ່າແບບເບິ່ງມື້ກີ້ນີ້ມັນຄືວິເຄາະງ່າຍໆຫັ້ນນະ ໃຊ້ແບບໃດ? ຫາເງິນໄດ້ຮອບລະລ້ານນີ້. ສຳລັບຂອງຂ້ອຍກໍຄືງ່າຍໆເນາະ ຕົວນີ້ແມ່ນເຮົາເບິ່ງຈາກຕົວນີ້ເລີຍ ກໍຄືມັນຈະມີລູກສອນແດງກັບລູກສອນຂຽວ. ແບບໃດ ແບບໃດ? ງ່າຍໆກໍຄືຖ້າມັນມີຂຽວແບບນີ້ເນາະ ມັນມີຂຽວແບບນີ້ເນຍ ຂ້ອຍກໍຈະຂາຍລົງ ຖ້າຫາກວ່າມັນເກີດຂຽວ ຖ້າມັນເກີດແດງຂ້ອຍກໍຈະຊື້ຂຶ້ນ. ມືໃໝ່ກໍສາມາດໃຊ້ໄດ້ ສຳລັບອິນດິເຄເຕີຕົວນີ້. ໃຊ້ງ່າຍໆເລີຍຫວາ? ແມ່ນ ແລ້ວກະເທຣດເດີເຈມເນາະ ໃຊ້ເທຣດເດີເຈມ ແຊຂອງເທຣດເດີເຈມ. ເບິ່ງດູ. ຂອງຂ້ອຍນີ້ລະດັບໂຕຕຶງເລີຍ ຂອງຂ້ອຍນີ້. ວ່າ ແມ່ນເນາະ ຄືຂ້ອຍ ເທັກນິກຂອງຂ້ອຍນີ້ລຽກເປີເຊັນ R ຕົວນີ້ ພ້ອມກັບເບິ່ງແນວໂນ້ມຂອງຕະຫຼາດ ຫຼືວ່າການເຄື່ອນທີ່ຂອງມັນ ຄືນີ້ງ່າຍໆ ໃຊ້ງ່າຍໆເລີຍ ຄືແບບນີ້. ໃຊ້ແບບໃດນີ້? ນີ້ໆ ດຽວເບິ່ງ. ຂ້ອຍແລ້ວເນາະ ກະມີແຜນທີ່ວ່າຈະເອົາເທັກນິກຕົວນີ້ແຫຼະ ໃນການທີ່ວ່າຈະພັດທະນາເນາະ ໃຫ້ກັບຕົວເອງ ບໍ່ວ່າຈະເປັນໃນເລື່ອງຂອງວ່າເຮັດໃຫ້ຕົວເອງ ເອົາເທັກນິກຕົວນີ້ເພື່ອທີ່ ເພື່ອເກັງກຳໄລກັບຕົວເອງໃນອະນາຄົດ ເພື່ອທີ່ຈະໄດ້ເອົາໄປຊື້ໃນສິ່ງທີ່ຕ້ອງການ ແລ້ວກະຢາກຈະແຊໃຫ້ທີມງານໄປນຳ ເພື່ອກັບແຕ່ລະຄົນຈະໄດ້ເຂົ້າໃຈ. ເຈົ້າເດ? ກະເຊັ່ນດຽວກັນ ກໍຄືເທັກນິກຕົວທີ່ຂ້ອຍໃຊ້ເນາະ ຂ້ອຍກະຈະຝຶກໃຫ້ມັນແມ່ນຍຳຂຶ້ນກວ່າເກົ່າ ໃຫ້ມີເລກອັດຕາສຳລັບປະມານ 80 ຫາ 90 ເປີເຊັນ ເພື່ອຈະເຜີຍແຜ່ໃຫ້ກັບທີມງານທີ່ເຂົ້າມາສຶກສາ ໃຫ້ນຳໃຊ້ເທັກນິກຕົວນີ້ແລ້ວໃຫ້ມັນສາມາດສ້າງກຳໄລຈາກຕະຫຼາດໄດ້ຄືດຽວກັບຂ້ອຍເນາະ ເພາະວ່າຂ້ອຍກໍມີແຜນ ເພາະວ່າເກັບກຳໄລຈາກສ່ວນນີ້ເນາະ ເພື່ອຈະຊື້ຂອງຂວັນໃຫ້ຕົວເອງໃນທ້າຍປີ ຕໍ່ໃນປີໜ້າເນາະ ດຽວມາຕິດຕາມເບິ່ງນຳກັນວ່າຈະເປັນແບບໃດ. ໂອເຄ ໂອ້. ສຳລັບຂ້ອຍກໍບໍ່ມີຫຍັງ ມີແຕ່ວ່າສຳລັບເທັກນິກທີ່ຂ້ອຍໃຊ້ນີ້ ຫຼືວ່າອັດຕາການສະຫຼະສ່ວນ ກໍຈະເອົາໄປນຳໃຊ້ໃຫ້ທີມງານ ຫຼືວ່າພັດທະນາທີມງານຕໍ່ໄປ ສຳລັບ ເປັນເທັກນິກໃດ ເທັກນິກໃດ ເບິ່ງໃຫ້ເບິ່ງແດ່. ເປັນເທັກນິກໃໝ່ເລີຍທີ່ກຳລັງໃຊ້ຢູ່ຕອນນີ້ ຈະເປັນເທັກນິກກົງຕະຫຼາດນັ້ນເອງ. ແລ້ວເຈົ້າເດ? ສຳລັບເຈມບໍ່? ກໍຄືຈະສານຕໍ່ເລີຍນີ້ ເທັກນິກຂອງວິລຽມເປີເຊັນ R ກໍຄືມີແຜນໃນອະນາຄົດວ່າຈະເອົາເກັງກຳໄລນີ້ແຫຼະ ເກັງກຳໄລ ຫຼືວ່າຈະມາແຊໃຫ້ກັບທີມງານນີ້ແຫຼະ ແລະ ຂ້ອຍມີແຜນວ່າຈະເຮັດເປັນໄຟລ໌ບົດຮຽນ ຈະແຊໃຫ້ກັບທີມງານທີ່ຂ້ອຍໄດ້ແຊແບ່ງປັນໃຫ້ກັບເຂົາເຈົ້າ ແຕ່ວ່າຕ້ອງລໍຖ້າອີກ ລໍຖ້າເບິ່ງອີກ ກະບໍ່ມີຫຍັງຫຼາຍດອກ ດຽວລໍຖ້າຕິດຕາມ ລໍຖ້າຕິດຕາມເດີ.